ສະບາຍດີເນາະ ສະບາຍດີ. ຄລິບນີ້ຈະມາແກະກ່ອງເນາະ ແກະກ່ອງອັນບັອກແທ່ງເງິນຈາກໂບວິນເນາະ ໂບວິນຊິນເວີ ຂະໜາດ 10 ບາດເນາະ ແທ່ງລະ 10 ບາດ. ມື້ນີ້ເຂົ້າມາໃໝ່ເນາະ ປະມານຫົກເຈັດແທ່ງເນາະ ມັນຈະມີສອງລາຍ. ໂຕນີ້ເນາະ ໂຕນີ້ກຽມສົ່ງລູກຄ້າເນາະ ມັນຈະເປັນແທ່ງຈັ່ງຊີ້ເນາະ. ອັນນີ້ຈະເປັນລາຍເສືອເນາະ ທາງຫຼັງມັນຈະມີກາເສືອແນວນີ້ເນາະ ມີດອກໄມ້ ແລ້ວກະມີເສືອໂຕນີ້. ສ່ວນທາງໜ້າກະຊິເປັນຄືກັນເບິດເນາະ ມັນຈະມີໂລໂກ້ຂອງຮ້ານເນາະ ມີຊື່ໂບວິນຊິນເວີ ແລ້ວກະຈະເປັນຂະໜາດໂຕ 999.9 ເນາະ ແລ້ວກະຈະຂຽນໂຕນີ້ເນາະ. ມັນມີເປັນສອງແບບເນາະ ແບບທີ່ເປັນ ມັນເຫຼື້ອມບໍ່? ໂຕນີ້ເນາະ ສ່ວນທາງຫຼັງກະຊິເປັນ ມີລາຍເສືອເນາະ ອັນນີ້ຈະເປັນລາຍມັງກອນ ເບິ່ງນີ້ບໍ່? ໂຕນີ້ຈະເປັນລາຍມັງກອນອັນນີ້ເນາະ ໂຕນີ້ ມື້ວານເນາະ ມື້ວານຄືກັບຄຳເນາະ ມັນທຸບລົງຫຼາຍເນາະ ກະລົງຫຼາຍເຕີບເນາະ ແຕ່ກະຖືວ່າເປັນໂອກາດເນາະ ໂອກາດ ແລະກະຄວາມສ່ຽງມັນຈະມາພ້ອມກັນເນາະ. ຄິດວ່າຊ່ວງນີ້ກະຍັງເປັນຕາເກັບຢູ່ເນາະ ນີ້ເນາະ ແທ່ງງາມໆ ຈັ່ງຊີ້ ເປັນແທ່ງລະ 10 ບາດເດີໂຕນີ້ ນີ້ ປະມານນີ້. ນີ້ເນາະ ມີປະມານຫົກເຈັດ ນີ້ເນາະ ປະມານເກືອບລະເຈັດແປດແທ່ງເນາະ ທັງເບິດນີ້ເນາະ. ອັນນີ້ບາງແທ່ງແມ່ນກຽມສົ່ງລູກຄ້າເນາະ ແລ້ວກະຍັງວ່າງຢູ່ປະມານສາມແທ່ງເນາະ. ຖ້າວ່າຜູ້ໃດສົນໃຈກະທັກມາໄດ້ທີ່ນີ້ເນາະ ທັກມາໄດ້ທີ່ເບີ 99857474 ເດີ. ອັນນີ້ເປັນເງິນແທ່ງບໍລິສຸດເນາະ ຈາກຮ້ານດັງຂອງໄທ ຫຼືວ່າໂບວິນເນາະ ໂບວິນຊິນເວີ. ເໝາະສຳລັບຄົນທີ່ຢາກສະສົມເທື່ອລະ 10 ແທ່ງເນາະ ບໍ່ແມ່ນ 10 ແທ່ງ ເທື່ອລະ 10 ບາດເນາະ. ອັນນີ້ແທ່ງລະ 10 ບາດ. ຖ້າເຮົາບໍ່ຢາກລົງໃສ່ເປັນກິໂລບາດດຽວເນາະ ກະສາມາດລົງໃສ່ແທ່ງລະ 10 ບາດນີ້ໄດ້ເນາະ. ສອງແທ່ງກະ 20 ບາດ ສາມແທ່ງກະ 30 ບາດຊີ້ເນາະ. ອັນນີ້ເນາະ ປະມານນີ້ ນີ້ເນາະ ແທ່ງງາມໆ. ສົນໃຈເນາະ ສົນໃຈທັກມາລົມກັນກ່ອນກະໄດ້. ລາຄາສາມາດຈັບຕ້ອງໄດ້ ຄິດວ່າບໍ່ແພງຫຼາຍເນາະ. 10 ແກ່ໆ 20,000 ອ່ອນໆ ເນາະ ຄິດວ່າໜ້າຈະຍັງໄດ້ຢູ່ຊ່ວງທີ່ມັນລົງຊີ້ນະເນາະ. ນີ້ ພິເສດເນາະ ຊຸດພິເສດ ອັນນັ້ນ ທາງຮ້ານຫັ້ນຈະໃສ່ຖົງເປັນແຄບຊູນອັນນີ້ມາເນາະ ແຄບຊູນ ບໍ່ແມ່ນສຸນຍາກາດ ເປັນຖົງແຄບຊູນເນາະ ເພາະວ່າເພື່ອປົກປ້ອງແທ່ງເງິນຂອງລູກຄ້າຫັ້ນແຫຼະ ບໍ່ໃຫ້ມັນ ເອີ້ນຫຍັງເກາະ ບໍ່ໃຫ້ມັນສີຖະຫຼອກບໍ່ ຫຼືອີ່ຫຍັງຈັ່ງໃດ ເພາະວ່າເງິນແທ່ງບໍລິສຸດນີ້ເນາະ ມັນຈະອ່ອນໄຫວຕໍ່ສະພາບອາກາດເນາະ ແລ້ວກະຍັງມີໃບອັນນີ້ເນາະ ເຊີທິຟິເຄດຈາກຮ້ານເນາະ ເປັນໂຕທີ່ຢືນຢັນວ່າແທ່ງເງິນດັ່ງກ່າວແມ່ນຊື້ມາຈາກບໍລິສັດໂບວິນແທ້ເນາະ. ນີ້ ປະມານນີ້ເດີ. ສົນໃຈສອບຖາມກັນເຂົ້າມາໄດ້ທີ່ເບີ 99857474 ເນາະ.